ບໍ່ມີອາຊີບໃດທີ່ຈະປອດໄພ ແລະ ບໍ່ມີການສຶກສາໃດທີ່ຈະຮັບປະກັນອະນາຄົດຂອງທ່ານໄປຕະຫຼອດຊີວິດໃນຍຸກນີ້ ຖ້າທ່ານບໍ່ຮູ້ຈັກຄຳວ່າປັບໂຕ. ສະບາຍດີ, ຂ້າພະເຈົ້າ ອາເລັກ ພາມິສິດ ເຈົ້າຂອງເພຈນັກທຸລະກິດມືໃໝ່. ມື້ນີ້ຂ້າພະເຈົ້າໄດ້ຮັບຄຳຖາມທີ່ໜ້າສົນໃຈຈາກທາງແຟນເພຈວ່າ ຊ່ວງນີ້ເສດຖະກິດບໍ່ດີ, ມີຄຳແນະນຳສຳລັບຜູ້ທີ່ເຮັດທຸລະກິດ ຫຼື ນັກສຶກສາກຳລັງຈົບໃໝ່ຫຼືບໍ່? ຟັງແລ້ວຂ້າພະເຈົ້າຮູ້ສຶກປະທັບໃຈໃນຄຳຖາມ ແລະ ຢາກຕອບຄຳຖາມນີ້ເປັນທີ່ສຸດ. ກ່ອນທີ່ຈະມາຕອບຄຳຖາມນີ້, ຂ້າພະເຈົ້າມີເລື່ອງນ້ອຍໆທີ່ຈະເລົ່າສູ່ຟັງ. ເຮົາແບ່ງຄົນເຮັດວຽກອອກມາເປັນສອງປະເພດກວ້າງໆ ກໍຄື Generalist ແລະ Specialist. Generalist ຫຼື ຄົນທີ່ມີຄວາມຮູ້ແນວກວ້າງ, ພວກເຂົາຊິຮອບຮູ້ຫຼາຍດ້ານ. ສ່ວນຫຼາຍພວກເຂົາຈະເປັນຄົນທີ່ເຮັດໜ້າທີ່ບໍລິຫານ ແລະ ຈັດການ. ພວກເຂົາຈະຮູ້ ແລະ ເຂົ້າໃຈງານຫຼາຍພະແນກເປັນຢ່າງດີ. ເວົ້າແບບນີ້, ທ່ານອາດຈະຄິດເຖິງຫົວໜ້າຂອງທ່ານຜູ້ໃດຜູ້ໜຶ່ງກໍເປັນໄປໄດ້. Specialist ເປັນຄົນທີ່ມີຄວາມຮູ້ແນວຕັ້ງ ຫຼື ແນວເລິກ. ຄົນກຸ່ມນີ້ຈະເປັນຄົນທີ່ມີຄວາມຮູ້ສະເພາະທາງ ແລະ ເປັນຊ່ຽວຊານສະເພາະດ້ານທີ່ຕົນເອງເຮັດ. ງານວິໄຈຂອງວິທະຍາໄລໂຄລັມເບຍ ສຳຫຼວດນັກຮຽນຈົບໃໝ່ 400 ຄົນຈາກ MBA. ຜົນສຳຫຼວດພົບວ່າ ຄົນທີ່ມີຄວາມຮູ້ສະເພາະທາງໄດ້ສະເໜີເຮັດວຽກໜ້ອຍກວ່າຄົນທີ່ມີຄວາມຮູ້ພື້ນຖານແບບກວ້າງໆ. ເວົ້າງ່າຍໆກໍຄື ຕະຫຼາດແຮງງານມີຄວາມຕ້ອງການຄົນທີ່ມີຄວາມຮູ້ເຊີງກວ້າງຫຼາຍກວ່າເຊີງເລິກນັ້ນເອງ. ບໍລິສັດທີ່ເກີດໃໝ່ ຫຼື ສະຕາດອັບ ມີແນວໂນ້ມທີ່ຕ້ອງການຄົນທີ່ມີຄວາມຮູ້ກວ້າງໆໃນຫຼາຍດ້ານ. ພວກເຂົາຕ້ອງການຄົນທີ່ມີຄວາມຮູ້ຮອບດ້ານ ທີ່ສາມາດເຮັດວຽກທົດແທນກັນໄດ້ ຫຼື ສາມາດເຂົ້າໃຈວຽກໄດ້ໃນຫຼາຍມິຕິ. ແຕ່ໃນທາງກົງກັນຂ້າມ, ໃນມຸມມອງຂອງລູກຄ້າ, ພວກເຂົາຕ້ອງການຊື້ ແລະ ໃຊ້ບໍລິການບໍລິສັດທີ່ມີຄວາມຊ່ຽວຊານ ຫຼື ມີຄວາມຊຳນານດ້ານໃດດ້ານໜຶ່ງສະເພາະ. ຟັງແບບນີ້, ຫຼາຍຄົນຄົງຕັ້ງຄຳຖາມວ່າ ແລ້ວຂ້ອຍເດ ຈະກຽມຕົວແນວໃດ? ຖ້າທ່ານເປັນພະນັກງານ, ໃຫ້ທ່ານຮຽນຮູ້ວຽກໃຫ້ກວ້າງຂຶ້ນ, ຮຽນຮູ້ວຽກທີ່ທ່ານບໍ່ເຄີຍຮູ້ມາກ່ອນ ແລະ ເຮັດໃນສິ່ງທີ່ທ່ານບໍ່ເຄີຍເຮັດມາກ່ອນ. ເຖິງບາງຄັ້ງມັນຈະບໍ່ແມ່ນຄວາມຖະໜັດຂອງທ່ານ, ແຕ່ຖ້າທ່ານເຮັດມັນຢູ່ເລື້ອຍໆ, ມັນຈະກາຍເປັນທັກສະທີ່ດີ ແລະ ທ່ານຈະມີຄຸນຄ່າຕໍ່ອົງກອນ. ຍິ່ງຍຸກທີ່ເຂົ້າຍາກໝາກແພງແບບນີ້, ຄວາມຮູ້ຫຼາຍເທົ່າໃດ, ທ່ານຍິ່ງຈະມີຄຸນຄ່າຕໍ່ອົງກອນຫຼາຍເທົ່ານັ້ນ. ຖ້າທ່ານເປັນຜູ້ປະກອບການ ຫຼື ຟຣີແລນ, ທ່ານຕ້ອງໃສ່ໃຈຄວາມຮູ້ສະເພາະດ້ານ, ທ່ານຕ້ອງລົງເລິກສິ່ງທີ່ທ່ານເຮັດ. ບໍລິສັດທີ່ສ້າງອັດຕະລັກຂອງຕົວເອງໄດ້ຢ່າງຊັດເຈນ ຈະສາມາດຂະຫຍາຍທຸລະກິດຂອງຕົນໄດ້ໃນຍາມທີ່ເສດຖະກິດດີ ແລະ ຈະສາມາດຜ່ານພົ້ນວິກິດໄດ້ໃນຍາມເສດຖະກິດບໍ່ດີໄດ້ຢ່າງງ່າຍດາຍ. ຄວາມຮູ້ເຊີງເລິກ ຫຼື ຄວາມຊ່ຽວຊານ ຈຶ່ງເປັນວັກຊີນທີ່ດີສຳລັບຜູ້ປະກອບການນັ້ນເອງ. ແລະ ຄຳຕອບທັງໝົດຂອງເລື່ອງນີ້ກໍຄື ຄົນເຮົາທຸກຄົນໃນຍຸກນີ້ຕ້ອງມີຄວາມຮູ້ທີ່ເປັນ T-shape ເຊິ່ງພວກເຮົາຕ້ອງມີຄວາມຮູ້ເຊີງເລິກ ແລະ ເຊີງກວ້າງໃນດ້ານໃດດ້ານໜຶ່ງໄປພ້ອມໆກັນ. ກ່າວກໍຄື ຂາຂອງໂຕ T ເປັນຄວາມຮູ້ເຊີງເລິກດ້ານວິຊາການດ້ານໃດດ້ານໜຶ່ງ. ທ່ານຕ້ອງສຶກສາ, ເຂົ້າໃຈ ແລະ ປ່ຽນຕົວເອງໃຫ້ເປັນຊ່ຽວຊານໃນດ້ານນັ້ນໆ. ສ່ວນແຂນໂຕ T ທີ່ກາງອອກ ກໍເປັນຄວາມຮູ້ຊຸດໃໝ່ໆທີ່ຄອຍສະໜັບສະໜູນຄວາມຮູ້ໃນເຊີງເລິກນັ້ນເອງ. ນ້ອງໆທີ່ເລີ່ມອາຊີບໃໝ່ໆ ຈະມີແນວໂນ້ມທີ່ມີຄວາມຮູ້ເຊີງກວ້າງ, ຄົ້ນຫາຕົນເອງ ແລະ ຄ່ອຍໆສະສົມປະສົບການຈົນກາຍເປັນຊ່ຽວຊານໃນດ້ານໃດດ້ານໜຶ່ງສະເພາະ. ແລະ ນີ້ຄືສູດສຳເລັດຂອງວຽກງານຂອງຄົນຍຸກໃໝ່. ສຸດທ້າຍແລ້ວ, ເຮົາຕ້ອງຮູ້ວ່າຕົວເອງມັກຫຍັງ, ເພາະຖ້າເຮັດວຽກແລ້ວມີຄວາມສຸກ, ວຽກກໍຈະອອກມາດີ ແລະ ຄວາມຮູ້ທີ່ກວ້າງ ຫຼື ຄວາມຮູ້ທີ່ເລິກ ກໍຈະບໍ່ເປັນສິ່ງທີ່ຍາກອີກຕໍ່ໄປ. ຢ່າເຮັດຕາມໃຜ, ແຕ່ໃຫ້ແລ່ນຕາມສຽງຫົວໃຈຂອງຕົນເອງ. ຢ່າຖິ້ມຄວາມຝັນຂອງຕົນ ເພາະລົມປາກຂອງໃຜບາງຄົນເທົ່ານັ້ນ. ຝາກແຊວິດີໂອນີ້ໃຫ້ກັບນ້ອງໆ ຫຼື ໝູ່ເພື່ອນຂອງທ່ານ ຜູ້ທີ່ກຳລັງຄົ້ນຫາຕົວເອງຢູ່. ຂໍຂອບໃຈ.